ຖ່າຍຄລິບກ່ອນ ຖ່າຍຄລິບຂຶ້ນໜ້າຜາພະເຈົ້າອົງແສນ. ນີ້ບັນຍາກາດ ນີ້ເນາະ ຂັ້ນໄດຂຶ້ນຖ້ຳພະເຈົ້າອົງແສນ. ບັນຍາກາດຊັນແສນຊັນ ຖ່າຍໃຫ້ທ່ານຜູ້ຊົມໄດ້ເບິ່ງນຳກັນ. ວັດພະເຈົ້າອົງແສນ ບັນຍາກາດເດີ ເຈົ້າອົງແສນຢູ່ນີ້. ໂອ້ ນີ້ເນາະ ຮອດແລ້ວທ່ານຜູ້ຊົມ. ບັນຍາກາດອ້ອມກໍຊິປະມານນີ້. ນີ້ແພນກ້ອງໃຫ້ທ່ານຜູ້ຊົມໄດ້ເບິ່ງນຳ ບັນຍາກາດ. ຂຶ້ນມາກໍຢູ່ລຸ່ມພຸ້ນເນາະ ຄົນຢືນຢູ່ລຸ່ມ. ອັນນີ້ຫົນທາງຂຶ້ນມານີ້ ຫົນທາງຂຶ້ນມາປະມານນີ້. ໂອ້ ຍາແຍງນີ້ສ່ຽງວ່າ ອະທິຖານອັນດຽວກັນເດ້ ຂຶ້ນກໍຂຶ້ນນຳກັນ ກັບໃໝ່ ກັບໃໝ່ ຕົກກໍຕົກນຳກັນ. ເອົາ ກາຍະສາ ວາຈາສາ ມະນະສາ ເຈວະ ວັນທາມິ. ຍາແຍງສ່ຽງຫຍັງເດ້ນີ້ເນາະ. ໄຊຍາເນ ໂອ້ ກັບສະບົວວະ ຄືຊິຂຶ້ນລະ. ໂອ້ ເພິ່ນສ່ຽງ ເພິ່ນວ່າອະນາຄົດຊິໄດ້ເປັນປະທານ ອພສ ແຂວງຫຼືບໍ່ພຸ້ນນະ. ໄດ້ຂຶ້ນເລີຍເພິ່ນນີ້ ວ່ອງໆເລີຍພຸ້ນນະ ເບົາກໍເບົາອີກ. ຍົກແລ້ວອັນດຽວກັນນີ້. ໂອ້ ເປັນປະທານ ອພສ ແຂວງທັງສອງອົງນີ້. ໂອ້. ອັນນີ້ຄືພະເຈົ້າອົງແສນ. ສາທຸ. ອັນນີ້ກໍບັນຍາກາດອ້ອມໆເນາະ. ອັນນີ້ຄືຟອກແດງເນາະ ອະທິຖານເນາະ. ໂອ້ ນີ້ເພິ່ນອະທິຖານ ນີ້ຟອກແດງອະທິຖານ. ສາທຸ. ຫົນທາງຂຶ້ນ ຫົນທາງຂຶ້ນກາບພະເຈົ້າອົງແສນ. ຂັ້ນໄດກໍສູງໆເລີຍນີ້. ນີ້ບັນຍາກາດອ້ອມໆ ແມ່ແຄກໍມາກາບນຳເຂົາເນາະ ມາກາບພະເຈົ້າອົງແສນ. ນີ້ເນາະ ບັນຍາກາດ. ໂອ້ ເອົາ ນີ້ບັນຍາກາດ ນີ້ຫົນທາງລົງ ທາງຂ້າງໆກໍພີ້. ໂອ້ ເລິກທາງຂ້າງກະ ນີ້. ໂອ້ ນີ້ ນີ້ບັນຍາກາດອ້ອມໆ. ໂອ້ ໜ້າຜາກະງາມເດ້. ໂອ້ ຮົ່ມເຢັນ ມືດພະຍາມັນ ຖ່າຍໄປເລີຍ ເລາະບັນຍາກາດອ້ອມໆ ຖ່າຍ ເລາະຖ່າຍໄປເລີຍ. ມີຫຍັງຢູ່ນີ້ເຈົ້ານ້ອຍ? ມີຫຍັງ? ນີ້ພະ ໂອ້ ພະນ້ອຍ. ກາບຫຍັງ? ກາບພະລືສີນີ້. ທາງໃນມີ ມີບໍ່? ໄປນັ້ນເດ້ ບໍ່ມີບໍ່ໄປນະ? ເບິ່ງ ເລາະເບິ່ງກ່ອນ. ມີໄດ໋ນີ້ ທາງໄປນີ້. ໂອ້ ໄປໃສນະ? ໝົດແລ້ວເນາະ. ໂອ້ ບັນຍາກາດອ້ອມໆ. ບໍ່ຍັງນີ້. ຮະ? ບໍ່ຍັງນີ້. ໃສ ນີ້ເນາະ ບັນຍາກາດອ້ອມໆ ຢູ່ລຸ່ມກະມີແຕ່ປ່າດົງພົງໄພນີ້. ໂອ້ ແພນກ້ອງມາເບິ່ງ ນີ້ ບ່ອນນີ້ກໍພະລືສີນີ້ ທ່ານຜູ້ຊົມ ມາກາບມາໄຫວ້ໄດ້ ມາຂໍພອນໄດ້ເດີນີ້ເດີ. ນີ້ພະລືສີນີ້ ອົງເຫຼືອງໆນີ້ ນີ້ມາກາບມາໄຫວ້ພະເຈົ້າອົງແສນນີ້. ນີ້ ອັນນີ້ກໍພະລືສີ ນີ້ພະລືສີ ພະລືສີອົງຂາວນີ້ ເຝົ້າພັກ ເຝົ້າໜ້າຖ້ຳນີ້. ອັນນີ້ກໍພະລືສີອົງດຳນີ້ ພະລືສີອົງດຳນີ້ ເຝົ້າຖ້ຳນີ້. ເຮົາກໍຊິແພນກ້ອງໃຫ້ເບິ່ງເດີທ່ານຜູ້ຊົມເດີ. ນີ້ວ່າບັນຍາກາດເປັນແນວໃດ ມີດອກໄຟພ້ອມນີ້. ໃສ່ ແມ່ນຫຍັງນີ້? ແມ່ນຫຍັງນີ້? ອັນນີ້ກໍຊິເປັນຫີນປູນເນາະ ມັນຍ່ອຍລົງມາ. ເອີ ບໍ່ ສັນຍະລັກຂອງມັນ. ໂອ້ ໜ້າເສືອ ໜ້າເສືອ. ນີ້ໆ ເຫັນແຈ້ງເລີຍຢູ່ນີ້. ສັນຍະລັກກໍຄື ໂອ້ ຕາມຈິນຕະນາການຂອງແຕ່ລະອົງ. ໂອ້. ເຂົາບໍ່ໄດ້ເອົາມາຕິດໃສ່. ອັນນີ້ກໍບາດນີ້ ຊຸດແຕ່ຢູ່ນີ້ບໍ່? ໂດຍ ບາດເກົ່າ. ຄືມີນ້ຳຢູ່ໃນ ໂອ້ ເປີດ ເປີດດ່ວນ. ໂອ້ ນີ້ເປັນດິນ ດິນຫຍັງນີ້? ຫີນ ຫີນ ຫີນເກີດເອງ. ອັນນີ້ກໍເຮົາກໍມາທ່ຽວຊົມເນາະ ບັນຍາກາດອ້ອມໆ ມາທ່ຽວຊົມ. ເອີ້ນວ່າຖ້ຳຫຍັງນີ້? ໄປ ໄປ ເຂົ້າໄປ. ຍ່າງຫຼັງເດີ ຍ່າງຫຼັງເດີ. ເຂົ້າໄປ. ໄປເລີຍ ໄປເລີຍ ໄປເລີຍ. ຖ້ຳຂີ້ເຫັບເດ້ນີ້. ອ້າວ ມື້ນີ້ເຮົາກໍຈະໄດ້ອອກເນາະ ອອກມາຖ້ຳນະ ເຮົາກໍຈະອອກຖ້ຳ ອອກຈາກຖ້ຳເດີບັດນີ້. ບັນຍາກາດຖ້ຳເດີທ່ານຜູ້ຊົມ ມາກາບມາໄຫວ້ແລ້ວກະອອກແຕ່ຖ້ຳບັດນີ້. ນີ້ ອອກມາກະໂລ່ງເລີຍນີ້. ນີ້ ອັນນີ້ກໍມີແຕ່ພະລິສີສອງອົງນີ້ ເຝົ້າຖ້ຳ ອົງດຳກັບອົງຂາວ. ນີ້ ຄ້ຳໂພຄ້ຳໄຮ ອັນນັ້ນກໍຢູ່ລຸ່ມພຸ້ນກະ ຫົນທາງລົງນຳແມ່ນ້ຳ. ອັນນີ້ກໍຫົນທາງຂຶ້ນທ່ານຜູ້ຊົມ ເຮົາກໍຈະໄດ້ຂຶ້ນມາທ່ຽວແລ້ວກໍຂຶ້ນ. ໂອ້ຍ ນີ້ ເຮົາກໍຂຶ້ນບັດນີ້ ໄດ້ກາບໄດ້ໄຫວ້ແລ້ວກໍ ໄດ້ກາບໄດ້ໄຫວ້ແລ້ວກໍຂຶ້ນ. ອັນນີ້ກໍໜ້າຜາ ຄວາມສວຍສົດງົດງາມຂອງໜ້າຜາ ຊິປະມານນີ້ທ່ານຜູ້ຊົມ. ນີ້ ອັນນີ້ຫົນທາງລົງ ນີ້ກໍສາລາຂອງພະເຈົ້າອົງແສນ ສາລາພະເຈົ້າອົງແສນ ສາລາພະເຈົ້າອົງແສນ ພະເຈົ້າອົງແສນ ນີ້ພະເຈົ້າອົງແສນເດີນີ້. ອັນນີ້ກໍມີອອກຕົນຍາດໂຍມມາກາບ ມາກາບມາໄຫວ້ພະເຈົ້າອົງແສນ. ນີ້ ອັນນີ້ກໍພໍ່ອອກເພິ່ນມາກາບມາໄຫວ້ພະພຸດທະຮູບ. ອັນນີ້ກໍອອກຕົນຍາດໂຍມນີ້ມາກາບມາໄຫວ້. ນີ້ ບັນຍາກາດອ້ອມໆ ນີ້ເດີບັນຍາກາດ. ອັນນີ້ກໍຫົນທາງຂຶ້ນ ຫົນທາງຂຶ້ນຖ້ຳພະເຈົ້າອົງແສນ. ນີ້ມີຄັນໄດຂຶ້ນ. ອັນນີ້ກໍອອກຕົນຍາດໂຍມນີ້ ສະແຫວງຫາ ສະແຫວງບຸນ ມາກາບມາໄຫວ້ພະເຈົ້າອົງແສນ ເພື່ອເປັນສິລິມົງຄຸນ. ນີ້ອອກຕົນຍາດໂຍມກໍມາກໜ້າຫຼາຍຕາ ມາແຕ່ທິດທັງສີ່ ມາສະແຫວງບຸນ. ນີ້ ອັນນີ້ກໍຈົວ ແລ້ວກໍອອກຕົນຍາດໂຍມມາກາບມາໄຫວ້. ມີບຸນຫຼາຍເດ້ຈຶ່ງຂຶ້ນມາໄດ້ນີ້. ຍາກໄດ໋ຊິຂຶ້ນມາໄດ້. ນີ້ມີບຸນຫຼາຍ. ນີ້ກໍຫຼານນ້ອຍ ມານຳພໍ່ນຳແມ່ ມາກາບມາໄຫວ້ ມາກາບມາໄຫວ້ພະ. ອັນນີ້ກໍແມ່ໃຫຍ່ເພິ່ນເນາະ. ມາແຕ່ໃສແມ່ໃຫຍ່? ມາແຕ່ເມືອງພີນ. ໂອ້ ມາແຕ່ເມືອງພີນ ມາແຕ່ໄກເນາະ. ໂດຍ. ໂອ້ ອາຍຸໝັ້ນຂວັນຍືນເດີ. ນີ້ ອັນນັ້ນກໍໂຍມແມ່ມາກາບນີ້ ມາກາບມາໄຫວ້. ມື້ນີ້ກໍຊິໄດ້ລົງເນາະທ່ານຜູ້ຊົມ. ນີ້ບັນຍາກາດ ອັນນີ້ເຮົາກໍລົງຈາກຖ້ຳພະເຈົ້າອົງແສນທ່ານຜູ້ຊົມ. ພໍເຮົາທ່ຽວຊົມແລ້ວ ບັນຍາກາດອ້ອມໆວ່າເປັນແນວໃດກໍດັ່ງທີ່ທ່ານຜູ້ຊົມໄດ້ເຫັນເລີຍ. ບັນຍາກາດ ມີເວລາກໍມາທ່ຽວມາຊົມເດີທ່ານຜູ້ຊົມເດີ. ອັນນີ້ກໍຢູ່ທີ່ເມືອງວິລະບູລີ. ມາກາບມາໄຫວ້ໄດ້ ມາຂໍບຸນ ມາຂໍຄຸນ ເພື່ອເສີມທຸລະກິດການງານໃຫ້ລາບລື່ນໃນທຸລະກິດການງານ ໃຫ້ປະສົບຜົນສຳເລັດໃນໜ້າທີ່ການງານຍິ່ງໆຂຶ້ນໄດ໋ທ່ານຜູ້ຊົມ. ນີ້ ອັນນີ້ເຮົາລົງມາແຕ່ເທິງພຸ້ນເນາະ ກໍສູງພໍສົມຄວນທ່ານຜູ້ຊົມ. ມາທ່ຽວມາຊົມໄດ້ເດີ ພະເຈົ້າອົງແສນ ມາກາບມາໄຫວ້ໄດ້.